ຄອບຄົວລົງແຕ່ກີ້ກໍລ້ຽງງົວລ້ຽງຄວາຍ ແລ້ວກໍລ້ຽງແບບທຳມະຊາດຫັ້ນ ປະປ່ອຍກິນທຳມະຊາດຫັ້ນ ແລ້ວກໍມີບັນຫາເກີດຂຶ້ນ ກໍຄືເປັນພະຍາດບໍ່ ຫຼືວ່າມີຄົນຂີ້ລັກ ເຂົາກໍຂີ້ລັກພະຍາດ ເຮົາກໍບໍ່ເຫັນ. ຮອດດຽວນີ້ແລ້ວກໍມີສວນຫຍ້າກໍເຮັດສວນຫຍ້າ ງົວຄວາຍເປັນພະຍາດເຮົາກໍເຫັນ ແນວໃດກໍແກ້ໄຂໄດ້. ຕອນທຳອິດ ຕອນເຂົາມາເຮັດສວນຫຍ້າ ເຮົາກໍບໍ່ຢາກເຮັດດອກສວນຫຍ້ານະ ຍັງບໍ່ຮູ້ແບບທິດທາງແຜນການນະ. ເຮົາເບິ່ງເຂົາເຮັດປາ ນັ່ງໄປນັ່ງມາ ຄິດໄປຄິດມາ ເຂົາເຮັດສວນຫຍ້າ ມີເຫດຜົນຫຍັງເຂົາເຮັດສວນຫຍ້າ? ແຕ່ເຂົາເຮັດໄປໄດ້ປີປາຍບໍ ເຂົາຊື້ສັດເນາະ ສັດນ້ອຍເຂົາມາຊື້ ສັດບໍ່ຕຸ້ຍຫັ້ນ ເຂົາມາຊື້ແລ້ວຕຸ້ຍ. ແລ້ວເຮົາເບິ່ງຕອນເວລາເຂົາເຮັດ ສັດເຂົາເກີດພະຍາດບໍ ເຂົາໄປເບິ່ງແຍງປິ່ນປົວສຳບາຍ ໃຊ້ເວລາໜ້ອຍ. ແລ້ວກໍເວລາສັດເກີດລູກ ສັດເຂົາບໍ່ໄດ້ເສຍຫາຍ ບໍ່ໄດ້ຕາຍ ຍ້ອນເຂົາເຮັດສວນຫຍ້າ. ສະນັ້ນເຮົາຈຶ່ງມີແຮງຈູງໃຈຢາກເຮັດສວນຫຍ້າ. ສຳລັບວິທີປູກເນາະ ມັນຈະມີສອງຢ່າງເນາະ. ສຳລັບແນວເປັນແກ່ນເນາະ ເຮົາຈະປູກຫ່າງປະມານ 25 ຊັງຕີ ຫາ 30 ຊັງຕີເນາະ. ຄັນເຮົາປູກເຊື້ອນ້ອຍຫັ້ນ 5 ແກ່ນເຖິງ 10 ແກ່ນຫັ້ນ ມັນອອກຕຸ້ຍດີ ເຫຍື່ອໄວເດ້. ເຊື້ອຫຼາຍແລ້ວມັນຍາດກັນ ຕຸ້ຍຫັ້ນມັນຂຶ້ນຍາກ. ແນວເປັນເຫງົາ ເຮົາຈະປູກປະມານ 40 ຫາ 50 ຊັງຕີນີ້ແຫຼະ. ຫຼັງຈາກທີ່ເຮົາປູກແລ້ວຫັ້ນ ປະ 2 ອາທິດເຖິງ 3 ອາທິດຫັ້ນ ໄດ້ເສຍຫຍ້າຫັ້ນອອກ ເສຍຫຍ້າຫັ້ນອອກ ບ່ອນໃດບໍ່ມີແກ່ນຫຍ້າຫັ້ນ ເສີຕື່ມ. ຫຍ້າຄືອັນນີ້ນີ້ນະ ບໍ່ຕ້ອງຈູດ ຄັນມັນເນົ່າເປັນນີ້ແລ້ວ ປະນີ້ມັນເປັນຝຸ່ນໃຫ້ໂຕອັນຍັງບໍ່ຕາຍນີ້ໃຫ້ມັນງາມນີ້. ການບົວລະບັດຮັກສາຫຍ້າ ສຳລັບຫຍ້າໂລຊີ ເຮົາຕ້ອງເຮັດຫຍ້າເປັນລັອກເປັນລັອກ. ເວລາສັດກິນ ເຮົາຕ້ອງເບິ່ງວ່າສັດກິນ ບໍ່ໃຫ້ມັນຈ້ຳໂພດ ຈົ່ງໄວ້ປະມານ 10 ເຊັນ. ແລ້ວກະຫຍ້າອ້ອຍຊ້າງຄືກັນເນາະ ເວລາເຮົາຕັດໃຫ້ສັດກິນ ເຮົາກໍບໍ່ຕ້ອງຕັດຈ້ຳ ຈົ່ງໄວ້ປະມານ 15 ເຊັນ. ເຮົາລ້ອມຮົ້ວດີໝົດ ໄຂວ້ໝົດແລ້ວ ເຮົາຍັງປູກຫຍ້າເສີ. ອັນທີໜຶ່ງ ບໍ່ໃຫ້ສັດເພິ່ນມາກວນສວນເຮົານີ້. ອັນທີສອງ ເຮົາປ່ອຍຫຍ້າ ປ່ອຍໂຕຄວາຍໂຕງົວເຮົາມາເຂົ້ານີ້ ບໍ່ໃຫ້ມັນອອກໄປໂລະນອກລັອກເຮົານີ້ ໃຫ້ມັນຢູ່ແຕ່ໃນລັອກຫັ້ນ ໄປເບິ່ງສະບາຍ. ຄັນຕັ້ງດີແລ້ວເຮັດຄອກ ມັນດີຫຼາຍຢ່າງ ເວລາເຮົາຈະສັກຢາຫັ້ນ ມັນກະສຳບາຍ ເຮັດຄອກໂອບລູກມັນໄປເຂົ້າຫັ້ນ. ຄັນບໍ່ມີຄອກຫັ້ນ ມັນຈະຫຍຸ້ງຍາກ ມັນໂລະເກືອກຕາມຫຍ້າທີ່ເຮົາປູກຫັ້ນ ມັນຈະອອກຍາກ ປົງຍາກ. ຕອນຄ່ຳລະເຮົາໄປເສີຄອກ ຕອນເຊົ້າລະເຮົາກໍໄປປ່ອຍ. ເດືອນໜຶ່ງເຮົາກໍອະນາໄມໜຶ່ງເທື່ອເຖິງສອງເທື່ອຫັ້ນແຫຼະ. ຂີ້ມັນຫັ້ນກໍໄດ້ໂຮະມາໂຮບເອົາໄວ້ ໄວ້ເສີສວນຜັກກາດປົນນຳຂີ້ແບ້ຫັ້ນ. ການຮັກສາສຸຂະພາບຂອງສັດນີ້ ມັນເປັນສິ່ງສຳຄັນ, ແຕ່ວ່າເລື່ອງວັກຊີນນີ້ ເຮົາຕ້ອງເຮັດປະຈຳທຸກປີເປັນປົກກະຕິ. 6 ເດືອນແລ້ວເຮົາຈະສັກວັກຊີນເສີ ປ້ອງກັນປາກເປື່ອຍ, ປ້ອງກັນທ້ອງເບັງ, ປ້ອງກັນເຕົ້າຫຸ້ມເລືອດ. ການສັກວັກຊີນປີໜຶ່ງຈະມີສອງຄັ້ງ, ແຕ່ວ່າສຳລັບສວນຫຍ້າເນາະ ນ້ຳກໍເປັນສິ່ງທີ່ສຳຄັນ. ເຮົາຕ້ອງເບິ່ງວ່າສະຖານທີ່ມັນນ້ຳ ບາງທີເນາະ ຖ້າວ່ານ້ຳຢູ່ໄກ ເຮົາກໍຕ້ອງເຮັດແບບແນວອຸ່ງນ້ຳເນາະ, ອຸ່ງນ້ຳເສີ ຫຼືວ່າຢູ່ໃກ້ກັບແຫຼ່ງນ້ຳທີ່ສະດວກໃນການເອົານ້ຳມາໃຫ້ສັດກິນ. ດຽວນີ້ນີ້ ແນວຄິດເຮົານີ້ບໍ່ຢາກເຮັດແຫຼະໄຮ່ນີ້ ຢາກປູກ ຢາກແຕ່ຂະຫຍາຍແຕ່ສວນຫຍ້ານີ້ແຫຼະ. ລ້ຽງງົວລ້ຽງຄວາຍຫັ້ນ ລູກມັນໂຕເດີເຍີ ລ້ຽງມາແລ້ວຂາຍຊື້ກິນ ລ້ຽງຕໍ່ໄປມັນເກີດຊຸປີເດ້ ປີໜຶ່ງມັນເກີດມີສີ່ຫ້າແມ່ ມັນກະເກີດສີ່ຫ້າໂຕ ເທົ່າແຮງກິນ ເຮັດໃຫ້ເມື່ອຍໂພດ. ປີໜຶ່ງຫັ້ນເສຍຫຍ້າສາມເທື່ອ ຍັງໄດ້ຮູດເຂົ້າຫັ້ນໄດ້ມາກິນ. ບາງເທື່ອຫັ້ນມັນບ່ອນບໍ່ງາມຫັ້ນ ກະໄດ້ຊື້ກິນຄືກັນ. ສົມມຸດເຮົາເຮັດໄຮ່ໝົດປີເນາະ ໄດ້ເຂົ້າ 3 ໂຕນ ຫຼືວ່າ 2 ໂຕນປາຍ. ເຮົາລ້ຽງງົວ ສົມມຸດວ່າເຮົາຂາຍໂຕໜຶ່ງໄດ້ 7 ລ້ານ ເຮົາຊື້ເຂົ້າໄດ້ 3 ໂຕນປາຍ ເຮົາກໍກິນກໍພຽງພໍແລ້ວເດ້. ເຮົາຢູ່ສຳບາຍ ເຮັດວຽກແບບວຽກເບົາບາງ ວຽກບໍ່ໜັກ. ເຮົາມີແຕ່ປູກຫຍ້າ ແລ້ວກໍໄປເສຍເທື່ອໜຶ່ງ ຫຍ້າກໍຂຶ້ນແລ້ວ. ອັນນີ້ແມ່ນແຮງຈູງໃຈທີ່ເຮົາຢາກເຮັດສວນຫຍ້າ ຊີວິດຢາກເປັນແບບລ້ຽງສັດເປັນສິນຄ້າເຮົາ.